90% ສຳລັບເທຣດເດີທີ່ເທຣດ binary option ໃນປັດຈຸບັນນີ້ ແລ້ວກຳລັງຂາດທຶນ. ໃນຄລິບວິດີໂອນີ້ແຈັກຈະມາເວົ້າສູ່ຟັງເນາະ ຈາກປະສົບການທີ່ທີມງານຂອງແຈັກເນາະ ແລ້ວກະໂຕແຈັກເອງເນາະ ທີ່ວ່າເທຣດ binary option ຈົນມາຮອດໃນປັດຈຸບັນນີ້ເນາະ. ເຊິ່ງການເທຣດ binary option ເນາະ ຄືເຮົາຮູ້ລະ ເປັນການເທຣດໄລຍະສັ້ນແມ່ນບໍ່? ສ່ວນຫຼາຍເນາະ ແລ້ວກະບັນຫາຫຼັກເນາະ ທີ່ວ່າທີມງານເນາະ ຫຼືວ່າໃຜກໍຕາມທີ່ວ່າເທຣດ binary option ເນາະ ຄື 90% ນີ້ທີ່ວ່າຂາດທຶນໃນຕະຫຼາດເນາະ ມັນກໍມີ ໜຶ່ງ ບໍ່ມີແຜນການໃນການເທຣດທີ່ຊັດເຈນ. ແມ່ນຢູ່ວ່າການເທຣດ binary ເນາະ ເປັນການເທຣດແບບໄລຍະສັ້ນ ເຊິ່ງການເທຣດ binary ນີ້ແມ່ນຢູ່ມັນໄດ້ງ່າຍເນາະ ແລ້ວກໍເສຍງ່າຍເຊັ່ນກັນ. ໃຫ້ທຸກຄົນເຂົ້າໃຈກ່ອນວ່າການເທຣດ binary ເນີ້ຍ ມັນຕອບໂຈດ ແລ້ວກໍເຫັນຜົນໄດ້ໄວກໍຈິງເນາະ ແຕ່ວ່າຄວາມສ່ຽງມັນໂຄດສູງເລີຍເນາະ. ເປັນການເທຣດຄຣິບໂຕເດີເນາະ ເທຣດທອງຄຳກໍມີຄືກັນເນາະ ສຳລັບ binary option ນີ້. ປະເດັນເນາະ ຄົນທີ່ເທຣດເສຍຫຼາຍທີ່ສຸດໃນປັດຈຸບັນນີ້ກໍຄືແຈັກເວົ້າຫັ້ນແຫຼະ ບໍ່ມີແຜນໃນການເທຣດ ບໍ່ມີສະເຕັບໃນການເດີນເງິນ ບໍ່ມີສະເຕັບໃນການບໍລິຫານເງິນເປັນຂອງຕົວເອງ ກໍເລີຍເຮັດໃຫ້ຂາດທຶນໄປທຸກຄົນເນາະ. ແລະ ອັນທີສອງກໍຄືບໍ່ຢາກທີ່ຈະສຶກສາຮຽນຮູ້ບັນຊີທົດລອງເນາະ ຄືບັນຊີເດໂມຫັ້ນນະ ບໍ່ຢາກທີ່ຈະສຶກສາຮຽນຮູ້ເລີຍ ແລະ ຢາກແບບໄດ້ຢ່າງດຽວເນາະ ໂດຍທີ່ບໍ່ສຶກສາເລີຍ. ອັນນີ້ຄືສ່ວນຫຼາຍເນາະທີ່ວ່າເທຣດເສຍ ອັນນີ້ຄືບັນຫາຫຼັກເລີຍ. ບັນຫາທີສອງກໍຄື ເວລາເທຣດເສຍແລ້ວເນາະ ບໍ່ຍອມແກ້ໄຂ. ຍົກຕົວຢ່າງ ມື້ວານເນີ້ຍ ຂ້ອຍເທຣດເສຍຍ້ອນປັບເງິນຜິດເບາະ ກໍເລີຍເຮັດໃຫ້ຂາດທຶນໄປເນາະ. ແລະ ອັນທີສາມກໍຄືການວາງແຜນເປົ້າໝາຍເນາະ ເປົ້າໝາຍໄດ້ ແລ້ວກໍເປົ້າໝາຍເສຍຂອງຕົວເອງເນາະ. ແນ່ນອນ ການເທຣດເດີທຸກຄົນເດີ ເຮົາຕ້ອງມີເປົ້າໝາຍໄດ້ ແລ້ວກໍເປົ້າໝາຍເສຍ. ເປົ້າໝາຍເສຍກໍຄືເປັນຈຸດທີ່ວ່າຍອມຂາດທຶນໃຫ້ກັບຕົວເອງເນາະ. ບໍ່ແມ່ນວ່າຂ້ອຍເສຍ 100 ຫຼຽນລະ ຂ້ອຍຈະເອົາຄືນໃນມື້ດຽວນີ້ ໃຫ້ມັນໄດ້ເຕີມເຂົ້າມາ 200 ຫຼຽນຊີ້. ສະນັ້ນເຮົາຕ້ອງມີຈຸດທີ່ຍອມຂາດທຶນ. ຍົກຕົວຢ່າງ ເຮົາຍອມຂາດທຶນ ຫຼືວ່າເຮົາຮັບຄວາມສ່ຽງໄດ້ 100 ຫຼຽນ. ຖ້າວ່າເສຍ 100 ຫຼຽນ ກໍຄືເຮົາຢຸດເລີຍ ບໍ່ຕ້ອງໄປຕໍ່. ສະນັ້ນ ສຳລັບໃນຄລິບວິດີໂອນີ້ເນາະ ກໍຈະມາເວົ້າຄ່າວໆເນາະ ສຳລັບຄົນທີ່ເທຣດເສຍໃນຕະຫຼາດ binary option ເນາະ ມັນບໍ່ໄດ້ຢູ່ທີ່ໃຜ ຢູ່ກັບໂຕເຮົານີ້ແຫຼະເນາະ ຂຶ້ນກັບໂຕຂອງຕົວເອງເນາະ ໃນການເທຣດໂຕນີ້. ແລະ ສຳລັບຄລິບນີ້ກໍຢາກຈະຝາກໃຫ້ກັບທຸກຄົນເນາະ ໃຜທີ່ເຫັນຄລິບນີ້ ຫຼືວ່າຟັງຄລິບນີ້ຈົນຈົບ ໃຜທີ່ກຳລັງທີ່ຈະເທຣດເນາະ ຫຼືວ່າເທຣດແລ້ວກໍຕາມເນາະ ມີແຕ່ວ່າສຳຄັນກໍຄື ໜຶ່ງ ເຈົ້າຕ້ອງມີແຜນການເທຣດ, ສອງ ຕ້ອງມີການວາງແຜນທີ່ຊັດເຈນ, ການເດີນເງິນ ການບໍລິຫານເງິນນີ້ສຳຄັນສຸດໃນການເທຣດ binary option. ການເທຣດໂຕອື່ນນີ້ມັນບໍ່ສຳຄັນກໍແລ້ວແຕ່ນະ ແຕ່ວ່າ binary option ເນີ້ຍ ສິ່ງເຫຼົ່ານີ້ເນີ້ຍສຳຄັນທີ່ສຸດເລີຍໃນການເກັງກຳໄລໃນຕະຫຼາດ ສຳລັບການເທຣດ binary option ນີ້ນະ. ນີ້ກໍເລີຍຈະເປັນສາເຫດເນາະ ທີ່ 90% ສ່ວນຫຼາຍເນາະ ທີ່ວ່າຂາດທຶນໃນຕະຫຼາດເດີ. ໃຜທີ່ບໍ່ຢາກຂາດທຶນໃນຕະຫຼາດ ເຈົ້າຕ້ອງຝຶກ ແລະ ຮຽນຮູ້ບັນຊີທົດລອງ ບັນຊີເດໂມໃຫ້ຫຼາຍໆເນາະ, ຝຶກພັດທະນາຕົວເອງເລື້ອຍໆເນາະ, ຝຶກໃນການເທຣດໃນແຕ່ລະມື້ເນາະ ວ່າເຮົາຈະເທຣດຫຼຽນຕົວໃດ ກາບຕົວໃດ. ເພາະວ່າສຳລັບກະດານທີ່ແຈັກເທຣດເນາະ XR Trade ມັນຈະມີຫຼາຍຫຼຽນເນາະ, ກໍຄືຈະມີສະກຸນເງິນຫຼາຍເລີຍແຫຼະເນາະ, ເປັນຫຼຽນຄຣິບໂຕແດ່ ເປັນທອງຄຳແດ່ຈັ່ງຊີ້. ເຮົາຝຶກເທຣດໂລດເນາະ, ຝຶກເທຣດເອົາບັນຊີທົດລອງເນາະ, ບັນຊີເດໂມຫັ້ນ ຝຶກເທຣດໄປເລື້ອຍໆເນາະ ຈົນກວ່າຈະເຂົ້າໃຈລະບົບເນາະ ວ່າການເຕີມການຖອນນີ້ເປັນແບບໃດ. ສ່ວນຫຼາຍຄົນເນີ້ຍມີແຕ່ຢາກເຕີມຢ່າງດຽວເນາະ, ຍອດຖອນນີ້ບໍ່ໄດ້ຖອນກໍມີຫັ້ນນະ. ສະນັ້ນຄລິບວິດີໂອນີ້ກໍຝາກໄວ້ໃຫ້ກັບທຸກຄົນເດີ, ຖ້າເຈົ້າບໍ່ຢາກເສຍເນາະ ຫຼືວ່າບໍ່ຢາກຂາດທຶນໃນຕະຫຼາດເນາະ, ເຈົ້າຈົ່ງຟັງຄລິບນີ້ໃຫ້ຈົບເນາະ ແລະ ເອົາໄປແກ້ໄຂປັບປຸງໃຫ້ກັບຕົວເອງເລີຍເນາະ. ນີ້ຄື 90% ເລີຍຄົນທີ່ຂາດທຶນໃນຕະຫຼາດເນາະ ຫຼືວ່າໃນການເທຣດ binary option ນີ້ ຫຼືວ່າການເທຣດຕົວໃດກໍຕາມ ທຸກຄົນ ວິໄນສຳຄັນສຸດເນາະ, ວິໄນສຳຄັນສຸດ.